ທຸກຄົນຕ້ອງອຶ້ງກັບເລື່ອງນີ້, ລວມທັງແອດມິນເອງ. ປະຊາກອນລາວສຳຫຼວດໃໝ່ໃນປີ 2025 ມີ 6.7 ລ້ານຄົນ, ຖືວ່າໜ້ອຍກວ່າປະຊາກອນປະເທດພະມ້າຢູ່ໃນປະເທດໄທອີກເນາະ. ແຮງງານພະມ້າຢູ່ໃນໄທ 8 ລ້ານຄົນ, ຫຼາຍກວ່າຄົນລາວທັງປະເທດອີກ. ເຮີ້ຍ ເຮັດຈັ່ງໃດບາດນີ້? ຕ້ອງເລັ່ງເລື່ອງການສືບພັນແລ້ວເນາະ, ເພາະວ່າອັດຕາການເກີດກັບອັດຕາການຕາຍນີ້ ມັນບໍ່ບາລານກັນ, ມັນບໍ່ສົມດຸນນະພີ່ນ້ອງ. ອັດຕາການຕາຍອາດຈະຫຼາຍກວ່າ, ກໍເລີຍເຮັດໃຫ້ຈຳນວນປະຊາກອນລົດລົງ, ລົດລົງ ແລະກະອັດຕາການເພີ່ມຂຶ້ນຂອງປະຊາກອນ, ອັດຕາການເກີດໜ້ອຍເນາະ. ອັນນີ້ກໍຕ້ອງພິຈາລະນາກັນຕື່ມເນາະ. ລັດຖະບານຄວນອອກນະໂຍບາຍສົ່ງເສີມໄດ້ແນວນີ້ນະ. ປະຊາກອນລົດລົງ, ເຫັນບໍ່ ປະເທດຈີນ ປະເທດເກົາຫຼີເໜືອ ເຂົາເຈົ້າມີນະໂຍບາຍສົ່ງເສີມ. ເມື່ອວ່າປະຊາກອນມັນລົດລົງນະ ເຂົາເຈົ້າອາດຈະມີນະໂຍບາຍສຳລັບຄູ່ແຕ່ງງານໃໝ່ ຫຼື ຄົນໂສດຈັ່ງຊີ້ນະ, ມີສະຫວັດດີການໃຫ້ຜູ້ໃດແຕ່ງງານຈັ່ງຊີ້. ສາລາຊິເວົ້າເຖິງຄວາມຄິດຂອງສາລາເນາະພີ່ນ້ອງ ກ່ຽວກັບການຫຼຸດຂອງປະຊາກອນຂອງປະເທດລາວນີ້ນະ. ສາລາມີຄວາມຄິດວ່າມັນມີປັດໄຈຫຼາຍຢ່າງເນາະພີ່ນ້ອງ, ຄືຢ່າງທຸກມື້ນີ້ຫາ ຍອມຮັບວ່າຄົນລຸ້ນໃໝ່ນະ ເຂົາເຈົ້າສ້າງຄອບຄົວຊ້າ ແລ້ວກະແຕ່ລະຄອບຄົວນະ ເຖິງຊິສ້າງຄອບຄົວໄປແລ້ວ ເຂົາເຈົ້າກະຊິວາງແຜນໃນການມີລູກເນາະພີ່ນ້ອງ, ເຂົາເຈົ້າຊິບໍ່ມີລູກຫຼາຍຄືແຕ່ສະໄໝກ່ອນເນາະພີ່ນ້ອງ. ຢ່າງເຊັ່ນ ສາລາເອງນີ້ ສາລາກະສ້າງຄອບຄົວມານີ້ກະເປັນເວລາ 18 19 ປີແລ້ວເດ້ພີ່ນ້ອງ. ສາລາຢູ່ກັບພໍ່ແພດເຕ້ມານີ້ 18 ປີ ຊິເຂົ້າ 19 ປີແລ້ວເນາະ. ສາລາແບບວ່າຄິດຕັ້ງແຕ່ແລກເລີຍວ່າສາລາຊິມີລູກຈັກຄົນເນາະພີ່ນ້ອງ. ໃນຕົວສາລາເອງນີ້ ສາລາມີຄວາມຄິດ ນະຕອນນີ້ນະ ສາລາມີແຄ່ສອງຄົນພໍເນາະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ມາຖ່າຍຄລິບຢູ່ໂຊຟາເນາະພີ່ນ້ອງ. ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງຈ໋າ ຢູ່ເຮືອນເອົາລູກຄືເກົ່າເນາະ. ສ່ວນລູກກໍຫຼັບຢູ່ຂ້າງແມ່ເລີຍພີ່ນ້ອງຈ໋າ. ແມ່ກໍໄປໃສບໍ່ໄດ້ເນາະ. ເວລາຕື່ນມາໄດ້ຍິນສຽງແມ່ກໍຫຼັບຕໍ່ເນາະພີ່ນ້ອງ. ເປັນຄົນທີ່ຕິດແມ່ເນາະພີ່ນ້ອງເນາະ. ສ່ວນພໍ່ແພດເຕ້ກໍໄປເຮັດວຽກເພິ່ນເນາະພີ່ນ້ອງ. ມື້ນີ້ກໍຄືຊິເປັນມື້ສຸດທ້າຍແລ້ວແຫຼະ. ຫຼັງຈາກມື້ນີ້ເປັນຕົ້ນໄປກໍຄືຊິຢູ່ໃນໂໝດການເຮັດໄຮ່ເຮັດນາແລ້ວເດີ້ພີ່ນ້ອງ. ພໍ່ແພດເຕ້ເພິ່ນກໍຕຽມຄາດຕຽມໄຖຮຽບຮ້ອຍແລ້ວແຫຼະ ວ່າເຮັດວຽກແລ້ວກໍຊິໄປເຮັດນາ ຊິໄປໄຖພຸດເນາະພີ່ນ້ອງ. ສາວຫຼ້າກໍຊິໄປຫາຊື້ນ້ຳມັນ ໄປຫາຊື້ປຸຍຕຽມໄວ້ເນາະພີ່ນ້ອງ. ລະດູການຕໍ່ໄປກໍຄືທຳນາຈ້າ. ວິຖີຊີວິດຂອງສາວຫຼ້າກໍຊິປະມານນີ້ແຫຼະພີ່ນ້ອງ. ມາຢູ່ບ້ານກໍບໍ່ມີວຽກເຮັດປະຈຳເນາະພີ່ນ້ອງ, ກໍມີວຽກຫຼັກໆເລີຍກໍຄືເຮັດໄຮ່ເຮັດນານີ້ແຫຼະພີ່ນ້ອງ. ຫຼັງຈາກກັບມາແຕ່ໄທກໍຊິປະມານນີ້ເນາະພີ່ນ້ອງ ວິຖີຊີວິດ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າຊິມາເວົ້າເລື່ອງການສຳຫຼວດປະຊາກອນຢູ່ປະເທດລາວໃຫ້ພີ່ນ້ອງຟັງເນາະ. ຫວ່າງບໍ່ດົນມານີ້ກະມີການສຳຫຼວດປະຊາກອນຢູ່ປະເທດລາວທົ່ວປະເທດເລີຍແຫຼະພີ່ນ້ອງ ວ່າ ນະຕອນນີ້ປະຊາກອນຢູ່ລາວນະ ມີຫຼາຍປານໃດແລ້ວ. ຕັ້ງແຕ່ອະດີດຈົນຮອດປັດຈຸບັນນີ້ ສາວຫຼ້າກະໄດ້ຍິນມາໂດຍຕະຫຼອດວ່າ ປະຊາກອນລາວອະ ທັງປະເທດເລີຍ ທົ່ວປະເທດເລີຍນີ້ຫາ ຊິຢູ່ທີ່ 7 ເຖິງ 8 ລ້ານຄົນເນາະພີ່ນ້ອງ. ກະຄືລ່າສຸດກະທາງໜ່ວຍງານ ທາງເຈົ້າໜ້າທີ່ເພິ່ນກະໄດ້ລົງມາສຳຫຼວດຕວດສອບຫັ້ນແຫຼະວ່າ ນະຕອນນີ້ປະຊາກອນຢູ່ປະເທດລາວນະ ຊິຢູ່ທີ່ຈັກລ້ານຄົນເນາະ, ຊິເພີ່ມຂຶ້ນຫຼາຍປານໃດ ຫຼືວ່າຊິຫຼຸດລົງຫຼາຍປານໃດເນາະພີ່ນ້ອງ. ຜົນສຳຫຼວດກະອອກມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ກະເຮັດໃຫ້ສາວຫຼ້າຕົກໃຈ ແລ້ວກະອຶ້ງເດ້ພີ່ນ້ອງ ກ່ຽວກັບຜົນສຳຫຼວດໃນຄັ້ງນີ້ຫັ້ນນະພີ່ນ້ອງ. ປະຊາກອນລາວກະບໍ່ໄດ້ເພີ່ມຂຶ້ນເນາະພີ່ນ້ອງ, ມີແຕ່ຄຳວ່າຫຼຸດລົງ, ໃຊ້ຄຳວ່າຫຼຸດລົງຫຼາຍແຮງເນາະພີ່ນ້ອງເນາະ. ນະປັດຈຸບັນນະພີ່ນ້ອງ ເຫຼືອຢູ່ແຄ່ 6 ລ້ານປາຍເນາະພີ່ນ້ອງເນາະ. ດຽວສາວຫຼ້າຊິອ່ານໃຫ້ພີ່ນ້ອງຟັງເດີ້. ສາວຫຼ້າກໍເອົາມາຈາກເພຈຂອງປະເທດລາວຫັ້ນແຫຼະ ກ່ຽວກັບການສຳຫຼວດພົນລະເມືອງລາວທົ່ວປະເທດໃນຄັ້ງນີ້ເນາະ. ເພິ່ນບອກວ່າອອກມາແລ້ວ ຜົນສຳຫຼວດພົນລະເມືອງລາວທົ່ວປະເທດມີ 6,744,719 ຄົນພີ່ນ້ອງ. ປາດໂທ້ ຄົນທັງປະເທດລາວນະ ມີແຄ່ 6,744,719 ຄົນ, ແບ່ງອອກມາເປັນຜູ້ຍິງນະ 3,311,515 ຄົນ ເພີ່ມຂຶ້ນໜ້ອຍຍ້ອນອັດຕາການເກີດຫຼຸດລົງ ເພິ່ນວ່າ. ດຽວສາວຫຼ້າຊິມາອ່ານສາເຫດໃຫ້ພີ່ນ້ອງຟັງເນາະ. ຜົນການສຳຫຼວດພົນລະເມືອງລາວ ປີ 2025 ອອກມາຢ່າງເປັນທາງການແລ້ວ ເພິ່ນວ່າ. ຜົນສຳຫຼວດພົນລະເມືອງລາວປີ 2025 ທົ່ວປະເທດມີຢູ່ 6,744,719 ຄົນ, ແບ່ງອອກມາເປັນຜູ້ຍິງນີ້ 3,311,515 ຄົນ, ເພີ່ມຂຶ້ນໜ້ອຍຍ້ອນອັດຕາການເກີດຫຼຸດລົງ ເພິ່ນວ່າ. ວັນທີ 30 ເມສາ ປີ 2026 ຜ່ານມາ, ຄະນະຊີ້ນຳລະດັບຊາດຄັ້ງທີ 3 ຂອງງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 3 ປີ 2025 ຈັດກອງປະຊຸມສະຫຼຸບການສຳຫຼວດ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຄະນະຊີ້ນຳລະດັບຊາດ, ບັນດາປະທານປົກຄອງແຂວງ, ປະທານປົກຄອງນະຄອນຫຼວງວຽງຈັນ, ປະທານຄະນະຊີ້ນຳຂັ້ນແຂວງນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ເພິ່ນວ່າ. ຜົນຂອງການສຳຫຼວດເບື້ອງຕົ້ນ ໃຫ້ຮູ້ວ່າປະຊາກອນລາວປີ 2025 ທັງໝົດມີ 6,744,719 ຄົນ, ເພດຊາຍ 3,418,530 ຄົນ, ຢູ່ທີ່ 50.7 ເປີເຊັນ ພີ່ນ້ອງ. ເພດຍິງ 3,311,515 ຄົນ, ຢູ່ທີ່ 49.3 ເປີເຊັນເນາະພີ່ນ້ອງ. ປະຊາຊົນອາໄສໃນເຂດເສດຖະກິດພິເສດ 14,724 ຄົນ, ກອງທັບ ແລະ ຕຳຫຼວດກວ່າ 95,000 ຄົນ, ພະນັກງານການທູດ ແລະ ຄອບຄົວຢູ່ຕ່າງປະເທດ 630 ຄົນ. ປະຊາກອນມີທ່າອ່ຽງຫຼຸດລົງຢ່າງຕໍ່ເນື່ອງ, ສາມາດສົມທຽບໄດ້ຄື ປີ 1995 ຫາປີ 2005 ແມ່ນ 2.1 ເປີເຊັນຕໍ່ປີ, ປີ 2005 ຫາປີ 2015 ແມ່ນ 1.4 ເປີເຊັນຕໍ່ປີ, ປີ 2015 ຫາປີ 2025 ແມ່ນ 0.8 ເປີເຊັນຕໍ່ປີ. ໂອ້ ຫຼຸດລົງຫຼາຍແຮງເນາະພີ່ນ້ອງເນາະ. ສາເຫດຫຼັກໆແມ່ນລູກຄົນລາວໃນຍຸກນີ້ແຕ່ງງານຊ້າລົງ ແລະ ຕ້ອງການລູກໜ້ອຍລົງ ຍ້ອນການວາງແຜນຄອບຄົວທີ່ດີຂຶ້ນ ແລະ ພາລະດ້ານເສດຖະກິດ ເພິ່ນວ່າ. ການປ່ຽນແປງປະຊາກອນໃນແຕ່ລະແຂວງບໍ່ຄືກັນ. ເຊກອງເພີ່ມໄວທີ່ສຸດ 2.1 ເປີເຊັນຕໍ່ປີ, ຈຳປາສັກຫຼຸດໄວທີ່ສຸດ 1.2 ເປີເຊັນຕໍ່ປີ. ແຂວງທີ່ປະຊາກອນຫຼຸດລົງຍັງມີຫົວພັນ, ຄຳມ່ວນ ແລະ ສະຫວັນນະເຂດ ເພິ່ນວ່າ. ຄົນລາວອາໄສຢູ່ຕ່າງປະເທດຫຼາຍກວ່າ 313,000 ຄົນ, ໂດຍຜູ້ຊ່ຽວຊານເຊື່ອວ່າ ຕົວເລກຕົວຈິງອາດຈະສູງກວ່ານີ້ຫຼາຍ, ເນື່ອງຈາກແຮງງານຍ້າຍຖິ່ນແບບບໍ່ເປັນທາງການ ຍັງມີຄວາມຍາກຕໍ່ການສຳຫຼວດ ເພິ່ນວ່າ. ສະພາບທີ່ຢູ່ອາໄສທົ່ວປະເທດມີເຮືອນຢູ່ທີ່ 1,793,114 ຫຼັງຄາ, ມີຄົນອາໄສຢູ່ຖາວອນ 81.1 ເປີເຊັນ, ຄອບຄົວທັງໝົດມີຢູ່ທີ່ 1,475,782 ຄອບຄົວ ແລະ ສະເລ່ຍຢູ່ທີ່ 7.5 ຄົນຕໍ່ຄອບຄົວ, ເອີຍ ບໍ່ແມ່ນ, ສະເລ່ຍຢູ່ທີ່ 4.5 ຄົນຕໍ່ຄອບຄົວ. ໂຄງສ້າງອາຍຸ ເພິ່ນວ່າ 0 ຫາ 14 ປີ ແມ່ນ 24.9 ເປີເຊັນ, ໄວແຮງງານ 15 ຫາ 64 ປີນີ້ແມ່ນຢູ່ທີ່ 65 ເປີເຊັນ, ຜູ້ສູງອາຍຸ 65 ປີຂຶ້ນໄປແມ່ນ 5.7 ເປີເຊັນ. ປະຊາກອນທີ່ຢູ່ອາໄສໃນ ສປປ ລາວ ມີສັນຊາດລາວທັງໝົດ 98.6 ເປີເຊັນ, ສ່ວນຊາວຕ່າງຊາດແມ່ນ 1.4 ເປີເຊັນ, ປະມານ 94,000 ຄົນເນາະພີ່ນ້ອງ. ສ່ວນໃຫຍ່ມາຈາກປະເທດຫວຽດນາມ, ຈີນ, ມຽນມາ ແລະ ໄທ. ອັນນີ້ກໍຄືຂໍ້ມູນເບື້ອງຕົ້ນເນາະພີ່ນ້ອງ, ຫຼ້າສຸດກໍຄືມີຢູ່ 6 ລ້ານປາຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຄລິບຂອງຊາວລາວຄົນໜຶ່ງ ເພິ່ນມາເວົ້າເຖິງເລື່ອງລາວນີ້ນະພີ່ນ້ອງ. ສາວຫຼ້າກໍມັກຟັງເພິ່ນເວົ້າເດ້, ເວລາເພິ່ນເວົ້າອອກມານີ້ ບອກເລີຍວ່າມີເຫດຜົນເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ, ຂໍອະນຸຍາດນຳສະເໜີຄວາມຄິດເຫັນນີ້ຕໍ່ເນາະພີ່ນ້ອງ, ແລ້ວເຮົາຈັ່ງມາເວົ້າຄຸຍກັນໃນມຸມມອງຂອງສາວຫຼ້າວ່າ ສາວຫຼ້າເອງນີ້ ໃນຖານະເປັນຄົນລາວນີ້ນະ ມີຄວາມຮູ້ສຶກແບບໃດ, ມີຄວາມຄິດແບບໃດເນາະພີ່ນ້ອງເນາະ. ທຸກຄົນຕ້ອງອຶ້ງກັບເລື່ອງນີ້, ລວມທັງແອດມິນເອງ. ປະຊາກອນລາວສຳຫຼວດໃໝ່ໃນປີ 2025 ມີ 6.7 ລ້ານຄົນ, ຖືວ່າໜ້ອຍກວ່າປະຊາກອນປະເທດພະມ້າຢູ່ໃນປະເທດໄທອີກເນາະ. ແຮງງານພະມ້າຢູ່ໃນໄທ 8 ລ້ານຄົນ, ຫຼາຍກວ່າຄົນລາວທັງປະເທດອີກ. ເຮີ້ຍ ເຮັດຈັ່ງໃດບາດນີ້? ຕ້ອງເລັ່ງເລື່ອງການສືບພັນແລ້ວເນາະ, ເພາະວ່າອັດຕາການເກີດກັບອັດຕາການຕາຍນີ້ ມັນບໍ່ບາລານກັນ, ມັນບໍ່ສົມດຸນນະພີ່ນ້ອງ. ອັດຕາການຕາຍອາດຈະຫຼາຍກວ່າ, ກໍເລີຍເຮັດໃຫ້ຈຳນວນປະຊາກອນລົດລົງ, ລົດລົງ ແລະກະອັດຕາການເພີ່ມຂຶ້ນຂອງປະຊາກອນ, ອັດຕາການເກີດໜ້ອຍເນາະ. ອັນນີ້ກໍຕ້ອງພິຈາລະນາກັນຕື່ມເນາະ. ລັດຖະບານຄວນອອກນະໂຍບາຍສົ່ງເສີມໄດ້ແນວນີ້ນະ. ປະຊາກອນລົດລົງ, ເຫັນບໍ່ ປະເທດຈີນ, ປະເທດເກົາຫຼີເໜືອ ເຂົາເຈົ້າມີນະໂຍບາຍສົ່ງເສີມ. ເມື່ອວ່າປະຊາກອນມັນລົດລົງນະ, ເຂົາເຈົ້າອາດຈະມີນະໂຍບາຍສຳລັບຄູ່ແຕ່ງງານໃໝ່ ຫຼື ຄົນໂສດຈັ່ງຊີ້ນະ, ມີສະຫວັດດີການໃຫ້ຜູ້ໃດແຕ່ງງານຈັ່ງຊີ້, ຜູ້ໃດມີລູກນ້ອຍ ໜຶ່ງຄົນ ສອງຄົນ ຫຼື ສາມຄົນ ອາດຈະມີເບ້ຍລ້ຽງໃຫ້, ມີເງິນຊ່ວຍອຸດໜູນນັ້ນນູ້ນນີ້ ຢ່າງທີ່ທຸກຄົນຮູ້ເນາະ. ເພາະວ່າສະພາບເສດຖະກິດໃນທຸກມື້ນີ້ ຄົນໂສດກໍບໍ່ຢາກມີຜົວ ບໍ່ຢາກມີເມຍ ບໍ່ຢາກມີແຟນ, ແມ້ກະທັ່ງຄົນທີ່ມີຄອບຄົວແລ້ວ ກໍບໍ່ຢາກມີລູກ, ບໍ່ຢາກມີພາລະເພີ່ມ. ຄົນທີ່ມີລູກແລ້ວກໍບໍ່ມີລູກເພີ່ມຫັ້ນເດຊັ້ນນະ, ເພາະວ່າທຸກຢ່າງມັນຂັບເຄື່ອນດ້ວຍເງິນ. ແຮ່ງຄັກຄົນທີ່ຢູ່ໃນເມືອງພີ່ນ້ອງ, ໄປໂຮງຮຽນນີ້ເງິນ ເງິນ ເງິນ, ລູກນ້ອຍນະ ນັບຕັ້ງແຕ່ເອົາໄປຝາກລ້ຽງເດັກກໍຕ້ອງໄດ້ໃຫ້ຕິບເອື້ອຍລ້ຽງ, ເອົາໄປເຂົ້າໂຮງຮຽນອະນຸບານ ຈັກຄ່າຂະໜົມ ຄ່ານັ້ນຄ່ານີ້ ຄ່າເອົາຫອກອາຫານ, ໂອ້ຍ ມີແຕ່ຄ່າ, ຄົນມີຄ່າຫຼາຍທຸກຄົນເອີຍ. ກໍເລີຍແບບອາດຈະເປັນປັດໄຈນະ ໃຫ້ປະຊາກອນລົດລົງ ແລະ ຄົນບໍ່ຢາກມີລູກເພີ່ມຂຶ້ນ, ຄົນໂສດກໍເລືອກທີ່ຈະໂສດຕໍ່ໄປ. ຕົວຢ່າງໝູ່ແອດມິນນີ້ເນາະ, ມີໜຶ່ງ ມີສອງ ມີສາມ ມີສີ່ ມີຫ້າ ໂສດເບິດເລີຍ. ແຕ່ລະຄົນກໍຕັ້ງໃຈຫາແຕ່ເງິນ, ຈັກຊິຫາໄປໃຊ້ຕອນໃດ? ມີແຕ່ຜູ້ແບບອາຍຸກາຍເລກ 3 ເບິດແລ້ວ. ແຕ່ທີ່ສຳຄັນມີແຕ່ຄົນໂສດເນາະ, ໝູ່ແອດມິນນີ້ບໍ່ໄດ້ເວົ້າຜູ້ອື່ນ. ຊຸມເຈົ້າບໍ່ຄິດຢາກມີຜົວແດ່ບໍ່ເນາະ? ຄືພາກັນໂສດດົນແທ້? ຖາມອັນເພື່ອນຄົນລ່າສຸດກໍບອກວ່າ ບໍ່ຄິດແລ້ວວ່າຊັ້ນ, ຄິດແຕ່ວ່າຫາເງິນແລ້ວຢາກໄປທ່ຽວວ່າຊັ້ນ. ມັນກາຍຈຸດນັ້ນມາແລ້ວ. ແອດບໍ່ເຊື່ອດອກວ່າກາຍຈຸດນັ້ນມາແລ້ວ. ແອດວ່າອາດຈະຍັງບໍ່ທັນໄດ້ເຈີເນາະ, ສາຍແນນບໍ່ທັນໄດ້ປົງ. ບາງຄົນກໍສາຍແນນປົງຫຼາຍໂພດ. ງອກອອກທັງຂ້າງທັງແອວ. ຕະຫຼົກຖະຫຼອກເດີພີ່ນ້ອງເອີຍ, ຂຳໆ. ນີ້ແຫຼະພີ່ນ້ອງ, ຄືຢ່າງແອດມິນຟ້າໃສເພິ່ນເວົ້ານີ້ກະມີເຫດຜົນເດ້ພີ່ນ້ອງ. ທຸກມື້ນີ້ຄົນເລືອກທີ່ໃຊ້ຊີວິດໂສດຫຼາຍກວ່າເນາະ. ເຖິງຊິມີຄອບຄົວກະເລືອກທີ່ບໍ່ມີລູກຫັ້ນນະພີ່ນ້ອງ, ເພາະວ່າເຂົາເຈົ້າຄິດເຖິງຄ່າໃຊ້ຈ່າຍໃນອະນາຄົດ ມັນຫຼວງມັນຫຼາຍ, ມັນຫຼວງຫຼາຍແຮງເນາະພີ່ນ້ອງ. ຄ່າຄອງຊີບທຸກມື້ນີ້ບອກເລີຍວ່າພຸ້ງກະໂສດ, ແມ້ກະທັ່ງການລ້ຽງດູເຈົ້າຂອງນີ້ຍັງຊິບໍ່ໄຫວເລີຍ, ນັບພາສາຫຍັງຊິໄປລ້ຽງດູລູກເນາະພີ່ນ້ອງ. ຄືຢ່າງບາງຄົນທີ່ເຂົາເຈົ້າເລືອກທີ່ມີລູກກະ ເຂົາເຈົ້າເລືອກທີ່ມີໜ້ອຍເນາະພີ່ນ້ອງ, ເຂົາເຈົ້າເລືອກທີ່ບໍ່ມີຫຼາຍຄືແຕ່ກ່ອນຫັ້ນນະ. ແຮ່ງເປັນປະເທດລາວ ບອກເລີຍວ່າ ຄິດແລ້ວຄິດອີກກ່ຽວກັບການສ້າງຄອບຄົວເນາະ. ສ້າງຄອບຄົວໄປແລ້ວກະ ບໍ່ຮູ້ວ່າຊິມີລູກຫຼືບໍ່ ເພາະວ່າການໃຊ້ຈ່າຍນະ ມັນພຸ່ງຫຼາຍນະພີ່ນ້ອງ. ຄືຢ່າງສາວແອດມິນຟ້າໃສເພິ່ນເວົ້າຫັ້ນແຫຼະ ເພິ່ນບອກວ່າ ນັບຕັ້ງແຕ່ເກີດມາກະຄ່ານົມ ຄ່າແພມເພີດ ເອົາໄປເຂົ້າໂຮງຮຽນລ້ຽງເດັກ ກະໃຫ້ຄ່າໂຮງຮຽນ ຄ່າເທີມແລ້ວຍັງບໍ່ພໍ ກະຍັງມາໃຫ້ຄ່າຕິບຄູພີ່ລ້ຽງອີກ ມັນກະເປັນແບບນັ້ນເດ້ພີ່ນ້ອງ. ການຢູ່ການກິນ ຄ່າອາຫານ ຄ່ານ້ຳມັນລົດ ທຸກມື້ນີ້ກະແພງຊະເຫຼືອເກີນ ຢູ່ປະເທດລາວ ຄ່ານ້ຳມັນລົດກະໄດ້ ຄ່າຄອງຊີບກະພຸ່ງຄັກພຸ່ງແນ່ຫັ້ນນະພີ່ນ້ອງ. ຊື້ແຕ່ລະຢ່າງນີ້ບອກເລີຍວ່າມີແຕ່ຫຼັກແສນຂຶ້ນ ຫຼັກສິບນີ້ຫາແທບຊິບໍ່ໄດ້ຫຍັງແລ້ວເນາະພີ່ນ້ອງ. ຢ່າງເຊັ່ນ ລາຄາໝູຢູ່ປະເທດລາວທຸກມື້ນີ້ ເງິນ 100,000 ກີບຫາ ຊື້ໝູໂລໜຶ່ງຍັງບໍ່ໄດ້ເນາະພີ່ນ້ອງ. ມັນກະເລີຍເຮັດໃຫ້ຄົນທຸກມື້ນີ້ເຂົາເຈົ້າເຊບໃນການມີລູກ ເຂົາເຈົ້າເຊບໃນການໃຊ້ຊີວິດເນາະພີ່ນ້ອງເນາະ. ເຂົາເຈົ້າບາງຄົນກະເລືອກທີ່ບໍ່ມີລູກ ບາງຄົນກະເລືອກທີ່ໂສດໄປເລີຍຫັ້ນນະ. ເຖິງຊິມີລູກກະມີໜ້ອຍລົງເນາະ ຄືຢ່າງສາວຫຼ້າເວົ້າແຫຼະ ສາວຫຼ້າກະຍັງມີລູກໜ້ອຍລົງຫັ້ນນະ. ສາວຫຼ້າກະຍັງເລືອກມີແຄ່ສອງຄົນຫັ້ນນະພີ່ນ້ອງ. ຄິດວ່າ ສອງຄົນນີ້ພໍດີແຫຼະ ບໍ່ເຖິງຂັ້ນວ່າຫຼາຍ ແລ້ວກະບໍ່ເຖິງຂັ້ນວ່າໜ້ອຍຫັ້ນນະພີ່ນ້ອງ. ແຕ່ບາງຄົນເຂົາເຈົ້າເລືອກທີ່ບໍ່ມີເລີຍເດ້ ແຕ່ສາວຫຼ້ານີ້ກະຄິດວ່າສອງຄົນນີ້ພໍໄຫວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ໃນຄວາມຮູ້ສຶກຂອງສາວຫຼ້ານະ ມັນມີຫຼາຍປັດໄຈກ່ຽວກັບການເຮັດໃຫ້ພົນລະເມືອງລາວຫຼຸດລົງເນາະພີ່ນ້ອງ. ຫຼາຍປັດໄຈແຮງ ໜຶ່ງຄືເລື່ອງເສດຖະກິດ ເລື່ອງປາກທ້ອງທຸກມື້ນີ້ແຫຼະ ເປັນປັດໄຈຫຼັກເນາະ ແລ້ວກະທີ່ຕາມມາກະອີກຫຼາຍໆຢ່າງຫັ້ນນະພີ່ນ້ອງ. ອັນນີ້ກະຄືສິ່ງທີ່ສຳຫຼວດລ່າສຸດເນາະພີ່ນ້ອງເນາະ ປະຊາກອນຢູ່ປະເທດລາວກະຫຼຸດລົງຈາກ 7-8 ລ້ານ ເຫຼືອຢູ່ 6 ລ້ານປາຍເນາະພີ່ນ້ອງ. ຄືຢ່າງທີ່ແອດມິນຟ້າໃສເພິ່ນເວົ້າຫັ້ນແຫຼະວ່າ ປະຊາກອນລາວທັງປະເທດນະ ໜ້ອຍກວ່າແຮງງານພະມ້າທີ່ໄປເຮັດງານຢູ່ປະເທດໄທດ້ວຍຊ້ຳເນາະພີ່ນ້ອງ. ຕໍ່ໄປກະຊິເປັນຈັ່ງໃດກະບໍ່ຮູ້ເນາະພີ່ນ້ອງເນາະ. ຖ້າຫາກວ່າເສດຖະກິດຍັງເປັນຢູ່ແບບນີ້ ຄ່າຄອງຊີບຍັງສູງຢູ່ແບບນີ້ ຕໍ່ໄປກະແທບຊິບໍ່ມີເກີດເລີຍກະວ່າໄດ້ເນາະພີ່ນ້ອງເນາະ. ທຸກຄົນກະຕ້ອງເຊບໂຕເອງຫັ້ນນະ. ຖ້າຫາກວ່າມີພາລະມາເພີ່ມ ເຮົາກະຕ້ອງເມື່ອຍເພີ່ມຂຶ້ນ ເຮົາຕ້ອງດີ້ນລົນເພີ່ມຂຶ້ນ ມັນກະໃຊ້ຄຳວ່າມັນບໍ່ມີຄວາມສຸກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ.